ເພິ່ນກໍເລີຍສົນມົກສົນໃຈວ່າຊັ້ນຊະນ້ອງຫຼ້າ ເພິ່ນກໍເລີຍໃຫ້ເອື້ອຍນີ້ມາຫາ ຫຼືວ່າມາຖາມເບິ່ງເນາະ ວ່າປັດຈຸບັນນີ້ນ້ອງນີ້ມີຄົນຖືກໃຈລະບໍ່ ມີຄົນລົມລະບໍ່. ກໍຄືທາງອ້າຍເພິ່ນນີ້ກະຢູ່ທາງຝັ່ງໄທເດີນ້ອງຫຼ້າເດີ. ໂດຍ. ຄືເພິ່ນສົນໃຈນ້ອງນີ້ ເພິ່ນຍັງມີສິດຢູ່ບໍ່ນີ້? ກະມີສິດ. ຍັງມີຢູ່ເນາະ. ໂດຍ. ໂອ້ລົມກັນໄດ້ເນາະ. ໃນລອບນີ້ກໍຄືເພິ່ນກໍມີນ້ຳຈິດນ້ຳໃຈເນາະນ້ອງຫຼ້າເນາະ ມາໃຫ້ນ້ອງ ເພື່ອວ່າຄືນ້ອງກໍຢູ່ກັບປ້າເນາະ ເພື່ອວ່າໄດ້ເອົາເງິນສ່ວນນີ້ນະ ອາດຈະໄປຊື້ແນວຢູ່ແນວກິນບໍ່ເນາະ ກໍອາດຈະບໍ່ຫຼາຍເກີນໄປ ແລ້ວກໍບໍ່ໜ້ອຍເກີນໄປ ພໍດີງາມເນາະນ້ອງຫຼ້າເນາະ. ເພາະວ່ານ້ອງກັບອ້າຍເພິ່ນກໍຍັງບໍ່ໄດ້ຄຸຍກັນເນາະ. ເຂົ້າມາຫາກັນເປັນມື້ແລກ ກໍມີນ້ຳຈິດນ້ຳໃຈເຂົ້າມາ ກໍຄືຈຳນວນເງິນເປັນເງິນກີບເນາະນ້ອງຫຼ້າເນາະ 500,000 ເດີນ້ອງຫຼ້າເດີ. ຂອບໃຈ. ໂດຍ ໄດ້ຮັບເປັນທີ່ຮຽບຮ້ອຍເນາະ. ສະບາຍດີ ສະບາຍດີ FC ຂອງສາວລາວນ້ອຍເບິດທຸກຄົນ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລາວນ້ອຍອີກແລ້ວທຸກຄົນເດີ. ເປີດພາບມາໃນມື້ນີ້ກໍຢູ່ເຮືອນຜູ້ສາວໂສດເດີທຸກຄົນເດີ. ຊຶ່ງຜູ້ສາວໂສດຜູ້ນີ້ເນາະ ທາງສາວລາວນ້ອຍກໍມາຫາເປັນຄັ້ງແລກເນາະທຸກຄົນເນາະ. ກໍຍັງບໍ່ທັນຮູ້ຂໍ້ມູນຂອງເພິ່ນດອກທຸກຄົນເດີ. ຕອນນີ້ກໍມາຮອດຈອດເຖິງແລ້ວເນາະ. ມື້ນີ້ກໍມາຕາງໜ້າ FC ເດີທຸກຄົນເດີ. ກໍຄືມີ FC ເນາະ ເພິ່ນສົນມົກສົນໃຈທາງນ້ອງເພິ່ນ ໃຫ້ທາງສາວລາວນ້ອຍນີ້ເປັນສະພານຮັກໃຫ້ເນາະທຸກຄົນ ເປັນສື່ກາງໃຫ້ເພິ່ນວ່າຊັ້ນຊະທຸກຄົນເລີຍ. ຕອນນີ້ກະມາຮອດຈອດເຖິງແລ້ວເນາະ ກະຊິເຂົ້າໄປໂອ້ໄປລົມນຳນ້ອງເພິ່ນ ມັກຜູ້ບ່າວອາຍຸປະມານໃດເນາະ ແລະກະມັກຜູ້ບ່າວແບບໃດເນາະທຸກຄົນເນາະ. ກ່ອນອື່ນກໍຢ່າລືມກົດໄລ້ ກົດແຊ ກົດຕິດຕາມໃຫ້ສາວລາວນ້ອຍແດ່ເດີທຸກຄົນເດີ ເພື່ອເປັນແຮງບັນດານໃຈໃຫ້ສາວລາວນ້ອຍໄດ້ເຮັດຄລິບຕໍ່ໆໄປເນາະ. ໂດຍ ເປີດພາບມາເນາະ ຢູ່ກັບຜູ້ແສບຜູ້ສາວ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ທາງນ້ອງຫຍັງເກາະ? ນ້ອງໄຂ່ມຸກ. ນ້ອງໄຂ່ມຸກ ທຸກຄົນເນາະ. ຊື່ມ່ວນເນາະນ້ອງຫຼ້າເນາະ. ໂດຍ ມາທຸກຄົນເນາະ ມາຫາເພິ່ນມື້ນີ້ກໍຖືວ່າເປັນມື້ແລກແຫຼະທຸກຄົນເນາະ. ເພາະວ່າເຫັນທາງນ້ອງເພິ່ນນີ້ກໍໄດ້ເປີດໃຈໄປແລ້ວເນາະ. ໂດຍ. ກໍເລີຍຊິມາ ເພາະວ່າຈັ່ງໃດ ມີໜຸ່ມໆຫຼາຍຄົນເນາະ ຢາກໃຫ້ມາຖາມເພີ່ມເຕີມຫັ້ນນະ ວ່າເປີດໃຈຊ່ວງນັ້ນນະ ເປັນຈັ່ງໃດ ມີແຟນ ມີຄົນຄຸຍແລ້ວບໍ່? ບໍ່ມີ. ບໍ່ມີສັກຄົນເລີຍບໍ່? ແມ່ນ. ໂດຍ ນ້ອງໄຂ່ມຸກນີ້ ປັດຈຸບັນນີ້ອາຍຸຈັກປີນ້ອງລະ? 19. ອາຍຸ 19 ປີບໍ່? ໂດຍ. ຮຽນຈົບແລ້ວບໍ່? ຍັງ. ຍັງບໍ່? ນ້ອງຮຽນຮອດໃສຊະ? ນ້ອງຮຽນຮອດ ມ.5. ປັດຈຸບັນນີ້ຄືຍັງຮຽນຢູ່ບໍ່? ນ້ອງອອກແລ້ວ. ອອກແລ້ວເນາະ. ຮຽນຮອດ ມ.5 ແລ້ວອອກ ຄືບໍ່ຕໍ່ໃຫ້ມັນຈົບ ມ.7 ເລີຍນ້ອງ 2 ປີ? ປ້ານ້ອງບໍ່ມີເງິນສົ່ງຮຽນ. ໂອ້ ບັນຫາຄືການເງິນສົ່ງຮຽນເນາະ. ໂດຍ. ນ້ອງຢູ່ກັບປ້າບໍ່? ແມ່ນ. ຂໍອະນຸຍາດ ພໍ່ກັບແມ່ໄປໃສເນາະ? ແຍກທາງກັນແຕ່ນ້ອຍ. ໂອ້ ແມ່ກໍໄປສ້າງຄອບຄົວ ພໍ່ກໍໄປສ້າງຄອບຄົວ. ແມ່ນ. ແຕ່ວ່າຄືນ້ອງນີ້ປ້າບໍ່ລ້ຽງມາ ຫຼືວ່າແນວໃດ? ປ້າລ້ຽງແຕ່ຍັງນ້ອຍ. ໂອ້ ເລີຍປັດຈຸບັນນີ້ຢູ່ກັບປ້າເນາະ. ໂດຍ. ໂອ້ ປັດຈຸບັນນີ້ອາໄສຢູ່ກັບປ້າ. ແບບຄືນ້ອງອາຍຸ 19 ປີ ຜູ້ບ່າວແຖວບ້ານນີ້ມີຢູ່ບໍ່ມາຈີບນີ້? ບໍ່ມີ. ບໍ່ມີເນາະ. ໂດຍ. ນ້ອງເປີດໃຈມາໄດ້ຈັກມື້ແລ້ວນ້ອງລະ? ໄດ້ມື້ດຽວ. ມື້ດຽວ. ອັນນີ້ຄືມື້ທີສອງ. ແມ່ນ. ໂອ້ ກໍເລີຍຈັ່ງວ່າຍັງບໍ່ທັນມີຄົນຄຸຍເນາະ ຄົນເນາະ. ແລະໃນການທີ່ນ້ອງມາເປີດໃຈເນາະ ນ້ອງຊິເລືອກຢູ່ບໍ່ວ່າຕ້ອງເປັນຄົນລາວຄົນໄທນີ້ນະ? ບໍ່ເລືອກ ນ້ອງບໍ່ຕິ ແບບໃດໄດ້ເບິດ. ລວມໄດ້ເບິດແມ່ນບໍ່? ໂດຍ. ໂອ້ ເນາະ ອາຍຸເດ້ຊະ ປະມານໃດ? ອາຍຸນ້ອງກໍບໍ່ຈຳກັດ. ບໍ່ຈຳກັດ. ໄດ້ເບິດເນາະ. ໂດຍ. ໂດຍ ບໍ່ຈຳກັດ. ມັນກໍຊິມີບາງທີ ການບໍ່ຈຳກັດນີ້ ຄິດໄວ້ຢູ່ບໍ່ວ່າສ່ວນຫຼາຍຈະມີໜຸ່ມອາຍຸເທົ່າໃດຊິເຂົ້າມາລົມນີ້? ກະປະມານ 50-60 ມັ້ງ. ນ້ອງກະບໍ່ໝັ້ນໃຈ. 50-60 ນີ້ນ້ອງລົມໄດ້ບໍ່? ໄດ້. ກໍຄືຊິນີ້ແຫຼະ ຄືຖາມແນ່ນອນ ກໍຄືສ່ວນຫຼາຍຈະມີອາຍຸປະມານນີ້ເນາະ ສ່ວນຫຼາຍເນາະ ຫຼັກໆກໍແມ່ນຈະ 60 ລົງມາສ່ວນຫຼາຍນະ. ແຕ່ຄືນ້ອງບອກວ່າ 60 ນີ້ກໍລົມໄດ້ເນາະ. ໂດຍ. ໂດຍ ພໍຮ່າງພໍໝາຍລູກຕິດແບບນີ້ກໍໄດ້ບໍ່? ໄດ້. ບໍ່ໄດ້ຕິອີ່ຫຍັງເພິ່ນເນາະ. ໂດຍ. ໂດຍ ກໍຄືມື້ນີ້ເອື້ອຍມາກໍຄືມາໃນນາມທີ່ວ່າ FC ເພິ່ນໃຫ້ມາເນາະ ມາຕາງໜ້າເພິ່ນວ່າຊັ້ນຊະເນາະ ນ້ອງຫຼ້າເນາະ. ກໍມີ FC ຜູ້ໜຶ່ງເນາະ ເພິ່ນເຫັນຄລິບນ້ອງ ຫຼືວ່າຈາກທີ່ວ່າຈາກຄລິບຄົນອື່ນຫັ້ນແຫຼະເນາະ ເພິ່ນກໍເລີຍສົນອົກສົນໃຈວ່າຊັ້ນຊະນ້ອງຫຼ້າ ເພິ່ນກໍເລີຍໃຫ້ເອື້ອຍນີ້ມາຫາ ຫຼືວ່າມາຖາມເບິ່ງເນາະ ວ່າປັດຈຸບັນນີ້ນ້ອງນີ້ມີຄົນຖືກໃຈລະບໍ່ ມີຄົນລົມລະບໍ່? ກໍຄືທາງອ້າຍເພິ່ນນີ້ກະຢູ່ທາງຝັ່ງໄທເດີນ້ອງຫຼ້າເດີ. ໂດຍ. ຄືເພິ່ນສົນໃຈນ້ອງນີ້ ເພິ່ນຍັງມີສິດຢູ່ບໍ່ນີ້? ກະມີສິດ. ຍັງມີຢູ່ເນາະ. ໂດຍ. ໂອ້ລົມກັນໄດ້ເນາະ. ໄດ້. ກໍມີແຕ່ວ່າເນາະ ຄືໃນການທີ່ວ່າເພິ່ນເຂົ້າມາຫານ້ອງໃນຮອບນີ້ ກໍຄືເພິ່ນກໍມີນ້ຳຈິດນ້ຳໃຈເນາະ ນ້ອງຫຼ້າເນາະ ມາໃຫ້ນ້ອງ ເພື່ອວ່າຄືນ້ອງກໍຢູ່ກັບປ້າເນາະ ເພື່ອວ່າໄດ້ເອົາເງິນສ່ວນນີ້ນະ ອາດຈະໄປຊື້ແນວຢູ່ແນວກິນບໍ່ເນາະ ກໍອາດຈະບໍ່ຫຼາຍເກີນໄປ ແລ້ວກໍບໍ່ໜ້ອຍເກີນໄປ ພໍດີງາມເນາະ ນ້ອງຫຼ້າເນາະ ເພາະວ່ານ້ອງກັບອ້າຍເພິ່ນກໍຍັງບໍ່ໄດ້ຄຸຍກັນເນາະ. ເຂົ້າມາຫາກັນເປັນມື້ແລກ ກໍມີນ້ຳຈິດນ້ຳໃຈເຂົ້າມາໃຫ້ ຍື່ນມືເຂົ້າມາໃຫ້ວ່າຊັ້ນຊະເນາະ. ເປັນນ້ຳໃຈເບື້ອງຕົ້ນຂອງອ້າຍເພິ່ນ. ກໍຄືຈຳນວນເງິນເປັນເງິນກີບເນາະ ນ້ອງຫຼ້າເນາະ 500,000 ເດີນ້ອງຫຼ້າເດີ. ຂອບໃຈ. ໂດຍ ໄດ້ຮັບເປັນທີ່ຮຽບຮ້ອຍເນາະ. ອັນນີ້ກໍຄືຈັ່ງໃດ ຍັງບໍ່ທັນໄດ້ໂອ້ໄດ້ລົມກັນເນາະ. ໂດຍ. ລອງລົມເບິ່ງເນາະ ເພື່ອວ່າໃນອະນາຄົດອາດຈະເປັນຊູ້ເປັນແຟນກັນກໍມີເນາະ. ໂດຍ. ຄືເພິ່ນກໍມາທັນພໍດີເນາະ ຄືທາງນ້ອງນີ້ຍັງບໍ່ໄດ້ລົມກັບໃຜລະວະ? ຍັງ. ຖືວ່າອ້າຍເພິ່ນກໍຍັງມີສິດໃນຕົວນ້ອງຢູ່ເນາະ. ໂດຍ. ບັນຫາຢູ່ທີ່ວ່າໃນການອາລົມລະຫວ່າງຄົນສອງຄົນນີ້ ມັນຊິເຂົ້າກັນໄດ້ຫຼືບໍ່ເທົ່ານັ້ນແຫຼະເນາະ ບັດນີ້. ໂດຍ. ຄືແບບວ່າເນາະ ຄັນວ່ານ້ອງຢາກຮູ້ອີ່ຫຍັງກ່ຽວກັບເພິ່ນ ກໍມີແຕ່ວ່າຫຼັງຈາກໂອ້ລົມກັນແລ້ວນີ້ກໍເອົາລາຍເພິ່ນເນາະ ຫຼືວ່າເອື້ອຍກໍຊິສົ່ງລາຍນ້ອງໃຫ້ເພິ່ນ ແລ້ວກໍຖາມໄຖ່ກັນເນາະນ້ອງຫຼ້າ. ຖ້າຢາກຮູ້ວ່າອ້າຍເພິ່ນນີ້ອາຍຸຈັກປີ ເຄີຍມີລູກມີເມຍມາກ່ອນບໍ່ເນາະ ກໍໃຫ້ທາງນ້ອງນີ້ຖາມເພິ່ນເອົາເອງ ຖ້າວ່າຢາກຮູ້ເນາະ. ໂດຍ. ນອກຈາກທາງອ້າຍເພິ່ນແລ້ວ ສົມມຸດວ່າມີ FC ຄົນອື່ນສົນໃຈອີກນີ້ ກໍຄືຍັງໄດ້ຢູ່ແມ່ນບໍ່? ກະໄດ້ ຄຸຍໄປ ຄຸຍກັນໄປເບິ່ງກ່ອນ. ໂດຍ. ເອົາງ່າຍໆ ຄືໃນຊ່ວງນີ້ ຫຼືວ່າໃນມື້ນີ້ເນາະ ຕັ້ງແຕ່ມື້ນີ້ເປັນຕົ້ນໄປ ຖ້າວ່າແບບມີຜູ້ໃດມັກຮັກສົນໃຈຢາກຄຸຍກັບນ້ອງເນາະ ກໍຄືສາມາດຄຸຍໄດ້ແມ່ນເນາະ. ແມ່ນ. ແຕ່ຖ້າມື້ໃດນ້ອງມີຄົນທີ່ແບບຄິດວ່າຄົນນີ້ແມ່ນສຳລັບນ້ອງເນາະ ຈັ່ງຄ່ອຍຢຸດເນາະ. ໂດຍ. ຖ້າເກີດວ່າໄດ້ລົມກັນແລ້ວນີ້ ແບບເຮັດໃຫ້ນ້ອງນີ້ໝັ້ນໃຈໃນຕົວຂອງຜູ້ຊາຍຄົນນັ້ນນະ ນ້ອງຊິລົມກັນດົນບໍ່? ກະລົມກັນດົນ ຈົນວ່າໝັ້ນໃຈພຸ້ນແຫຼະເນາະ. ໂດຍ. ໝັ້ນໃຈວ່າຮ້ອຍວ່າຜູ້ຊາຍຄົນນີ້ແຫຼະທີ່ເຮົາຊິຝາກຊີວິດໄວ້ກັບເພິ່ນເນາະ. ໂດຍ. ເປັນແນວນີ້. ຢາກຖາມ ຄືນ້ອງໄຂ່ມຸກນີ້ ມີເອື້ອຍມີນ້ອງບໍ່? ບໍ່ມີ ເປັນລູກສາວດຽວ. ລູກສາວດຽວ. ລູກສາວດຽວກໍຢູ່ນຳປ້າເນາະທຸກຄົນເນາະ. ໃນອະນາຄົດໄປຢູ່ນຳສາມີໄດ້ບໍ່ນີ້ນ້ອງຫຼ້າ? ກະຕ້ອງປຶກສາປ້າກ່ອນ. ໂອ້. ແນ່ນອນເນາະ ເພາະວ່າປ້າເປັນຜູ້ລ້ຽງເຮົາມາເນາະ. ແມ່ນ. ຊິໄປໃສຢູ່ໃສກໍຕ້ອງຖາມເພິ່ນກ່ອນວ່າເພິ່ນຊິອະນຸຍາດບໍ່ ຫຼືວ່າເພິ່ນຊິເຫັນດີນຳບໍ່ເນາະ. ໂດຍ. ໂດຍ. ຖ້າວ່າອ້າຍຄົນທີ່ວ່າເພິ່ນເອົາເງິນໃຫ້ນ້ອງນີ້ເນາະ ຖ້າເກີດວ່າຄຸຍຖືກຄໍກັນ ເພິ່ນຂໍເປັນແຟນ ກໍຕົກລົງບໍ່ນ້ອງຫຼ້າ? ຕົກລົງ. ແບບຄຸຍກັນໄປທິດສອງທິດ ແບບຮູ້ສຶກວ່າແບບອ້າຍນີ້ມັກຮັກນ້ອງອີ່ຫຼີ ແບບປິດຄລິບປິດໃຈໃຫ້ອ້າຍໄດ້ບໍ່ ແບບນີ້ນ້ອງໂອເຄບໍ່ນີ້? ໂອເຄ. ໂອເຄເນາະ. ໂດຍ. ແລ້ວແບບເພິ່ນຕ້ອງເຮັດວິທີໃດນ້ອງຫຼ້າ ຈັ່ງຊິໄດ້ໃຈນ້ອງມຸກໄປຄອບຄອງນະ? ກະຕ້ອງແບບຄຸຍກັນໄປເບິ່ງກ່ອນ ແບບນ້ອງກະຕ້ອງໝັ້ນໃຈກ່ອນວ່າລາວແບບວ່າເຂົາແບບວ່າຈິງຈັງກັບນ້ອງບໍ່ ອີ່ຫຍັງນະ. ໂດຍ ຕ້ອງເບິ່ງຈາກການກະທຳຂອງເພິ່ນກ່ອນ. ໂດຍ. ວ່າເພິ່ນນີ້ຊິເຮັດໃຫ້ນ້ອງນີ້ໝັ້ນໃຈ ແລ້ວກະເຊື່ອຖືໃນໂຕເພິ່ນໄດ້ບໍ່ເນາະ? ໂດຍ. ຖ້າເກີດວ່າເພິ່ນນີ້ຮູ້ສຶກວ່າເຮັດໃຫ້ນ້ອງປະທັບໃຈ ຖ້າເກີດວ່າເພິ່ນນີ້ຂໍເປັນແຟນ ຫຼືວ່າປິດຄິດປິດໃຈໃຫ້ອ້າຍຊະນ້ອງຫຼ້າ ກໍຄືໂອເຄບໍ່? ໂອເຄ. ໂດຍ ກໍຖືວ່າບໍ່ມີຫຍັງຫຼາຍເນາະ ມີແຕ່ວ່າການໂອ້ລົມກັນນີ້ກໍມີຄວາມແບບເອົາໃຈໃສ່ເນາະ. ມັກຢູ່ບໍ່ຜູ້ຊາຍແບບເອົາໃຈແບບນີ້ຫັ້ນນະ? ມັກ. ມັກຢູ່ເນາະ. ແຕ່ໃນຄວາມສ່ວນຕົວຂອງນ້ອງ ນ້ອງຈະມັກຜູ້ຊາຍແບບໃດ ບຸກຄະລິກແບບໃດທີ່ນ້ອງມັກ? ມັກຜູ້ຊາຍແບບວ່າເອົາໃຈໃສ່ ແບບໃຈດີ ແບບຖ້າສົມມຸດວ່າແບບໄປຫຼິ້ນໄປທ່ຽວກໍບໍ່ມັກແບບມາແລ້ວກໍວຸ່ນວາຍອີ່ຫຍັງຫັ້ນນະ ໂວຍວາຍ. ໂດຍ. ຄືໄປ ຄືໄປ ໄປລະມ່ວນມາກໍຕ້ອງແບບ ບໍ່ໃຫ້ມີບັນຫາກັນເນາະ. ໂດຍ. ບາງທີເຮົາໄປມ່ວນຂ້າງນອກ ບັດກັບມາເຮືອນພັດ ເອົ້າ ຜິດກັນເລວກັນ ເພາະວ່າມັນກະ ມັນທຳລາຍບັນຍາກາດທີ່ເຮົາໄປຫຼິ້ນໄປທ່ຽວເນາະ. ເຮົາໄດ້ໄປຫາຄວາມສຸກໃສ່ຕົວມາແລ້ວ ພັດມາພັດ ເອົ້າ ຄົນທີ່ເຮົາຄຸຍໄປກັບຮ້າຍເຮົາ ມາເວົ້າໃສ່ເຮົາຈັ່ງຊີ້ກະບໍ່ຄັກເນາະ ວ່າງ່າຍກັນເນາະ. ໂດຍ. ແລ້ວຄືນ້ອງນີ້ອາຍຸ 19 ປີນີ້ ຖ້າວ່າມີແຟນເນາະ ເຖິງຂັ້ນວ່າຕ້ອງສ້າງຄອບຄົວນີ້ນະ 19 ປີນີ້ພ້ອມຫຼືວ່າຕ້ອງຈັກປີຈັ່ງຊິພ້ອມ? ກະຕ້ອງແບບປະມານ 20 ປາຍ. 20 ປາຍ. 20 ປາຍ. ແຕ່ວ່າຢູ່ໃນຫຼັກ 20 ເນາະ ກໍບໍ່ຮູ້ວ່າຊິ 21 22 23 4 5 ກໍວ່າກັນໄປໂຕນີ້ເນາະ. ກໍມັນກໍຢູ່ໃນຫຼັກປີເນາະ ຖ້າເບິ່ງກັນເນາະ ປີ 2 ປີ 3 ປີຫຍັງກໍວ່າກັນໄປ ແຕ່ຄົນເຮົາຄຳວ່າ 20 ປາຍ. ໂດຍ. ແຕ່ກໍອັນນີ້ຄືການທີ່ວ່າກະໄວ້ ແຕ່ບາງທີມັນກໍບໍ່ແນ່ບໍ່ນອນ ອາດຈະບໍ່ຮອດ 20 ປາຍກໍມີເນາະ. ໂດຍ. ບາງທີຄຸຍແລ້ວ ເອົ້າ ຜູ້ຊາຍຄົນນີ້ແບບຄືດີກັບນ້ອງແທ້ ຖ້ານ້ອງຊ້ານີ້ພາດ ເພິ່ນໄປມັກຜູ້ອື່ນນີ້ ຄືພາດແລ້ວນີ້ ກໍໄວແລ້ວເນາະ. ຄິດເສຍດາຍເດ້ບາດນີ້ ເພາະວ່າອາດຈະໄວກວ່ານັ້ນກໍມີນະທຸກຄົນເນາະ. ຄືເປັນຄວາມຄິດທີ່ນ້ອງກະໄວ້ວ່າ ຖ້າສ້າງຄອບຄົວໃນອາຍຸປະມານນີ້ເນາະ. ໂດຍ. ຄົນບໍ່ຫຼໍ່ກໍລົມໄດ້ບໍ່? ລົມໄດ້ເບິດ. ຢ້ານວ່າມັກແຕ່ຄົນຫຼໍ່. ແບບຄົນອ້ວນໆແບບນີ້ກໍໄດ້ບໍ່ນ້ອງລະ? ໄດ້. ມັກຢູ່ວ່າເຈົ້າຜູ້ບ່າວມີໜວດມີເຂົານີ້? ມັກຢູ່ເນາະ. ບໍ່ແນ່ເດ້ເນາະ ເຜື່ອແບບໜຸ່ມໆເຮົາກໍມີຫຼາຍຮູບແບບເນາະ ບາງຄົນກໍມີໜວດແດ່ ບາງຄົນກໍບໍ່ມີ ອັນນີ້ກໍແລ້ວແຕ່ເນາະ ຄວາມມັກແຕ່ລະຄົນບໍ່ຄືກັນເນາະ. ແລ້ວປັດຈຸບັນນີ້ເດ້ຊະ ນ້ອງໄດ້ເຮັດຫຍັງຢູ່ໃດ? ເຮັດວຽກເຮືອນວຽກຊານ. ເຮັດວຽກຊານ. ລາຍໄດ້ລາຍຈ່າຍເດ້ຊະ ແບບເປັນເງິນນີ້ນະ? ເປັນເງິນກະສ່ວນຫຼາຍແບບນ້ອງບໍ່ໄດ້ເຮັດຫັ້ນນະ ມີແຕ່ເບິ່ງປ້າ. ປ້າເພິ່ນເປັນຫຍັງ? ແບບເພິ່ນມັກວິນຫົວ ແລ້ວກະແບບຕາເພິ່ນບໍ່ເຫັນຫຸ່ງ. ອາຍຸຫຼາຍປານໃດທາງປ້າ? 40 ປາຍແລ້ວ. ໂອ້ 40 ປາຍ ຕາບໍ່ເຫັນຫຸ່ງແລ້ວ. ໂດຍ. ໂອ້ ແບບເອົາລາຍຈ່າຍເຂົ້າແຕ່ລະມື້ເດ້ຊະ ແບບມາທາງໃດ? ກະລູກເພິ່ນຝາກມາໃຫ້. ທຸກຄົນເນາະ ແຕ່ວ່າຄືນ້ອງເປັນຄົນທີ່ບົວລະບັດກັບເພິ່ນເນາະ ແບບວ່າເອົາງ່າຍໆ ຂໍອະນຸຍາດວ່າເປັນມືເປັນຕີນແທນເພິ່ນແມ່ນບໍ່? ໂດຍ. ແຕ່ວ່າເພິ່ນອັນຫຍັງເຮົາກໍເຮັດແທນເພິ່ນເນາະ. ໂດຍ. ໂດຍ ໂດຍ. ສະແດງວ່ານ້ອງນີ້ໃຊ້ເງິນນຳປ້າແມ່ນບໍ່ ຫຼັກໆນີ້? ແມ່ນ. ໂດຍການທີ່ເຮົາ ຖ້າເຮົາຊິໄປຫາເງິນ ແບບໃຜຊິເບິ່ງປ້າເນາະ? ລູກເພິ່ນໄປຫາເງິນໝົດບໍ່ລູກນະ? ແມ່ນ ລູກເພິ່ນສອງຄົນຢູ່ໄທ. ໂອ້ ກໍສະແດງປັດຈຸບັນນີ້ໄດ້ນ້ອງນີ້ເບິ່ງເພິ່ນແມ່ນບໍ່? ແມ່ນ. ໂດຍ ໂດຍ ນີ້ແຫຼະທຸກຄົນເນາະ. ໂອ້ ແລ້ວແບບໃນອະນາຄົດນ້ອງຢາກໄປຢູ່ບໍ່ຊະ ນ້ອງລະ ໄປຫາເງິນຢູ່ທາງຝັ່ງໄທນີ້? ກໍຢາກໄປ. ຢາກໄປຢູ່ເນາະ. ໂດຍ. ໂອ້ ເວົ້າງ່າຍໆກໍຄືແບບນ້ອງກໍສ່ຳລູກເພິ່ນຜູ້ໜຶ່ງເນາະ. ຖ້າເກີດວ່ານ້ອງມີລູກມີຜົວນີ້ ຄັນວ່າຊິໄປຢູ່ນຳຜົວນີ້ ກໍຄືຕ້ອງປຶກສາທາງປ້າກ່ອນ ວ່າເພິ່ນຊິອະນຸຍາດແມ່ນບໍ່? ແມ່ນ. ທາງພໍ່ກັບແມ່ນີ້ ເພິ່ນບໍ່ໄດ້ຕິດຕໍ່ມາເລີຍບໍ່? ບໍ່ ເພິ່ນບໍ່ໄດ້ຕິດຕໍ່ມາເລີຍ. ໂອ້ ຄືງຽບກັນທັງສອງເລີຍ. ແມ່ນ. ແລ້ວນ້ອງຮູ້ບໍ່ເພິ່ນໄປຢູ່ໃສຊຸມື້ນີ້ນະ? ບໍ່ຮູ້. ຕອນເພິ່ນແຍກຈາກກັນນີ້ ນ້ອງອາຍຸເທົ່າໃດຕອນນັ້ນ? ນ້ອງຍັງບໍ່ຮູ້ຈັກຄວາມ. ຮູ້ຈັກຄວາມ. ໂອ້ ກໍເລີຍບໍ່ ປັດຈຸບັນນີ້ເລີຍກໍບໍ່ຮູ້ເລີຍເນາະ. ໂດຍ ແບບຄືໜ້າຕາພໍ່ແມ່ນີ້ໄດ້ເຫັນຢູ່ບໍ່ນ້ອງລະ? ຈື່ໄດ້ບໍ່? ບໍ່ເຄີຍເຫັນ. ໂອ້ ບໍ່ຮູ້ຊ້ຳວ່າເພິ່ນມີໜ້າຕາເປັນແບບໃດ. ໂອ້ ບາງ ທີ່ເພິ່ນໄປນັ້ນໄປນີ້ຍ່າງຊວນກັນກໍບໍ່ຈັກເນາະ ເພິ່ນບໍ່ໄດ້ເຫັນໜ້າກັນເນາະ. ຊ່າງເພິ່ນເນາະ. ໂດຍ. ຢ່າງໜ້ອຍເຮົາກໍຍັງມີປ້າເນາະ ທີ່ດູແລ ແລະ ລ້ຽງເຮົາ ທຸກຄົນເນາະ. ໂດຍ. ເປັນໄດ້ມີຜູ້ບ່າວໂອນເງິນໃຫ້ນີ້ດີໃຈບໍ່ນີ້? ດີໃຈ. ຂະໜາດວ່າຍັງບໍ່ໄດ້ລົມກັນເນາະ. ໂດຍ. ລອງຄຸຍລອງເບິ່ງເນາະ. ຖ້າເກີດວ່າລົມກັນແລ້ວມັກຮັກກັນ ເພິ່ນກໍອາດຈະແບບມີຄວາມພ້ອມທີ່ດູແລນ້ອງໄດ້ຢູ່ເນາະ. ນ້ອງຕ້ອງແບບຈຳກັດຢູ່ບໍ່ນ້ອງຫຼານ ແບບຕ້ອງເປັນຄົນລວຍເທົ່ານັ້ນເດີ ເຂົ້າມາຈີບເຮົານີ້ ແບບນີ້ຫັ້ນນະ? ບໍ່ຈຳກັດ. ສະຖານະໃດກໍຄືໄດ້ເບິດເນາະ. ໂດຍ. ບໍ່ວ່າຊິແບບເປັນອາຊີບຊາວໄຮ່ຊາວນາແບບນີ້ກໍໄດ້ບໍ່ນີ້? ໄດ້. ໄດ້ຢູ່ເນາະ. ໂດຍ. ແຕ່ຈັ່ງໃດໃນເຮືອນໃນຊານ ເຮັດໄຮ່ເຮັດນາຢູ່ບໍ່ ແຕ່ລະປີ? ນ້ອງບໍ່ມີນາ. ປ້າກໍບໍ່ມີບໍ່? ບໍ່ມີ. ສະແດງວ່າປັດຈຸບັນນີ້ຫາເງິນຊື້ເຂົ້າກິນເນາະ. ແມ່ນ. ໂອ້. ໂດຍ. ປັດຈຸບັນນີ້ເຂົ້າສອບໜຶ່ງເທົ່າໃດນ້ອງຫຼານ? ບໍ່ຮູ້ ເພາະວ່າປ້ານ້ອງເປັນຄົນຊື້. ໂອ້ ເພິ່ນເປັນຄົນຈັດການ. ແມ່ນ. ໂດຍ. ສອບໜຶ່ງນີ້ກິນໄດ້ຈັກເດືອນນີ້? ກະປະມານ 2 ເດືອນປາຍ. ໂອ້. ຈັກຄົນຢູ່ໃນເຮືອນຕອນນີ້ ຢູ່ເຮືອນກັບປ້ານະ? ຢູ່ເຮືອນສອງຄົນ. ລຸງເດ້ຊະ? ລຸງກະຢູ່ໄທ. ໂດຍ. ຢູ່ກັບປ້າສອງຄົນເນາະ. ສອບໜຶ່ງ 2 ເດືອນປາຍ ປ້າ ຖືວ່າລົ້ນແຮງເນາະນ້ອງຫຼານ. ກິນບໍ່ຫຼາຍ ຫຼືບໍ່ຄ່ອຍກິນວ່າແນວໃດ? ເອີ. ບໍ່ຄ່ອຍກິນ. ແນວຢູ່ແນວກິນນີ້ໃຜເປັນຄົນຫາຊະ? ແນວຢູ່ແນວກິນກະບາງເທື່ອກະແບບພີ່ນ້ອງຫັ້ນແຫຼະ ແຖວເຮືອນໃກ້ ເພິ່ນເອົາມາໃຫ້ແບບນີ້ນະ ເທື່ອກະຊື້ກິນ. ໂດຍ. ຖ້າໃຫ້ນ້ອງໄປຫານີ້ໄດ້ບໍ່? ຢ່າງເຊັ່ນ ຂຸດກົບຂຸດຂຽດນີ້ ເຄີຍຫາຢູ່ບໍ່ຕັ້ງແຕ່ນ້ອຍຈົນໃຫຍ່? ເຄີຍ. ເຄີຍຢູ່ເນາະ. ໂດຍ. ແຕ່ນ້ອງບໍ່ເຄີຍ. ເອີ ສະຫຼຸບແລ້ວຄືນານີ້ບໍ່ມີເນາະ. ໂດຍ. ໂດຍ ໂດຍ. ຄືແບບໄປຫາຂຸດກົບຂຸດຂຽດກະເຄີຍໄປແມ່ນບໍ່? ເຄີຍໄປ. ເອີ ແຕ່ປັດຈຸບັນນີ້ໄດ້ໄປຢູ່ບໍ່ ປັດຈຸບັນນີ້? ບໍ່ໄດ້ໄປ ເພາະວ່າເບິ່ງປ້າເພິ່ນບໍ່ເຫັນຮຸ່ງ. ເອົາງ່າຍຄືຊິໄປທາງໃດມັນກະຄະນິງນຳປ້າເນາະ ເພາະວ່າປ້ານີ້ບໍ່ເຫັນຮຸ່ງ. ເອົາງ່າຍຄືເຮົານີ້ເປັນແສງສະຫວ່າງໃຫ້ເພິ່ນເນາະ. ເພິ່ນຊິໄປນັ້ນເປັນເຮົາພາໄປ ຫຼືວ່າຢາກນັ້ນຢາກນີ້ເຮົາກະເອົາໃຫ້ ຫຍິບໃຫ້ປະມານນີ້ເນາະ. ແມ່ນ. ທຸກຄົນເນາະ ກະບໍ່ແມ່ນວ່າຊິເຂົ້າໃຈຜິດວ່າ ເອີຍ ບໍ່ໄປ ຂີ້ຄ້ານ ແມ່ນຈັ່ງຊີ້ ບໍ່ແມ່ນເນາະ. ເພິ່ນກະມີເຫດຈຳເປັນ. ໂດຍ. ຄັນຊິໄປ ບັດປ້າໃຜຊິເບິ່ງເນາະ. ໂດຍ. ຖ້າເພິ່ນເຫັນຮຸ່ງ ເພິ່ນແຂງແຮງປົກກະຕິກະຊິວ່າໄປຢ່າງເນາະ. ມີການຮັກສາບໍ່? ມີບໍ່ວິທີຮັກສາແບບໃຫ້ຫາຍນີ້? ບໍ່ ເພິ່ນບໍ່ເຊົາ ແບບພາເພິ່ນໄປຮັກສາຢູ່ໂຮງໝໍ ເພິ່ນກະບໍ່ເຊົາ. ໂອ້. ຊື້ຢາມາກິນກະບໍ່ເຊົາ. ຄືຮັກສາມາແລ້ວແຕ່ກະບໍ່ເຊົາແມ່ນບໍ່? ໂດຍ. ອັນນັ້ນກະປ່ອຍເປັນຕາມທຳມະຊາດໄປເລີຍຊະເນາະ. ໂດຍ. ໂດຍ ໂດຍ. ໄປຫາໝໍກະບໍ່ເຊົາ ກິນຢາຫຍັງກະບໍ່ເຊົາເນາະ. ບັນຫາເພິ່ນມີແຕ່ວິນຫົວກັບບໍ່ເຫັນຮຸ່ງນຳບໍ່? ແມ່ນ. ໂດຍ. ມື້ນີ້ກະຖືວ່າພາລະກິດຂອງທາງທີມງານເຮົາກະຖືວ່າເສັດສິ້ນ ຜ່ານໄປໄດ້ດ້ວຍດີເນາະ. ເງິນກະຄືມາຮອດຈອດເຖິງນ້ອງເປັນທີ່ຮຽບຮ້ອຍແລ້ວເນາະ. ແລ້ວກະສະຖານະນ້ອງນີ້ກະຍັງໂສດ ຍັງວ່າງຄືເກົ່າເນາະ. ໂດຍ. ຕໍ່ໄປກະຊິມາລຸ້ນວ່າທາງນ້ອງເພິ່ນ ຫຼືວ່າກັບອ້າຍຄົນນີ້ເນາະ ຄົນທີ່ຝາກເງິນມາໃຫ້ນີ້ ຈະຄຸຍກັນລົງຕົວບໍ່ເນາະ. ໂດຍ. ບາງທີການທີ່ເຮົາເຫັນພາບເຫັນນີ້ ຄິດມັກຖືກໃຈຢູ່ ແຕ່ເວລາເຮົາໄປຄຸຍກັນນີ້ ມັນກະຊິມີບາງເລື່ອງດອກທີ່ເຮົາບໍ່ເຂົ້າໃຈກັນ ຫຼືຮັບໃນບາງເລື່ອງຂອງກັນບໍ່ໄດ້ເນາະ. ໂດຍ. ມີແຕ່ວ່າໃຫ້ນ້ອງລອງຄຸຍເບິ່ງກ່ອນ. ມີແຕ່ວ່າຖ້າໄດ້ຄຸຍກັນແລ້ວ ເປີດໃຈຄຸຍແບບຈິງຈັງເນາະ. ມັກຄືມັກ ບໍ່ມັກກະວ່າບໍ່ມັກ ຮັບໄດ້ກະຄືວ່າຮັບໄດ້ ຮັບບໍ່ໄດ້ກະບອກກັນໄປເນາະ. ໂດຍ. ບາງຄົນກະແກ້ງ ຮັບໄດ້ຈັ່ງຊີ້ ບັດສຸດທ້າຍມາກະມາຕິກັນທີຫຼັງ ກະເປັນບັນຫາທີ່ແກ້ຍາກແບບນີ້ເນາະ. ຈັ່ງໃດກະແລ້ວແຕ່ ກະຢາກທັງສອງເນາະ ຫຼືທັງອ້າຍເພິ່ນ ຫຼືທັງນ້ອງເພິ່ນ ກະໃຫ້ມີຄວາມຈິງໃຈເຊິ່ງກັນແລະກັນ. ຖ້າວ່າບໍ່ມັກນ້ອງແລ້ວ ກະບໍ່ເຂົ້າໃຈກັນກັບນ້ອງ ກະໃຫ້ບອກກັນຕົງໆເນາະຫຼ້າເນາະ. ໂດຍ. ເປັນນ້ອງກະເຊັ່ນກັນ ມີຫຍັງກະບອກອ້າຍເພິ່ນຕົງໆໄປ. ຕາມນັ້ນແຫຼະທຸກຄົນເນາະ ກະຝາກສັກໜ້ອຍໜຶ່ງນີ້ແຫຼະ. ໂດຍ. ປິດທ້າຍນີ້ກະມີແຕ່ວ່າໃຫ້ສົມຮັກສົມຫວັງເນາະນ້ອງດາເນາະ. ໃຫ້ພົບພໍ້ຄົນດີໆເຂົ້າມາໃນຊີວິດຫັ້ນແຫຼະເນາະ ທີ່ຈະສາມາດແບບເບິ່ງແຍງນ້ອງໄດ້ເນາະ ແລ້ວກະທັງປ້າພ້ອມເນາະ. ມີແຕ່ວ່າໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ ຖ້າເກີດວ່າມີຫຍັງເພີ່ມເຕີມເນາະ ໂດຍ ທາງທີມງານເຮົາກະ ມາອັບເດດໃຫ້ໃໝ່ເນາະ ທຸກຄົນເນາະ. ໂດຍ. ໂດຍ ຈັ່ງໃດກໍຊິໄດ້ຂໍກັບກ່ອນບັດນີ້ເດີ. ໂດຍ. ໂດຍ ສະບາຍດີ. ສະບາຍດີ. ສະບາຍດີ.